ມື້ນີ້ມາຮັບໃບປະກາດລູກສາວ ເບິ່ງບັນຍາກາດນຳກັນຊິເປັນຈັ່ງໃດ. ລາຍຊື່ນັກຮຽນເກັ່ງອັນດັບທີ 3 ມີລາຍຊື່ດັ່ງຕໍ່ໄປນີ້: ນາງສຸທິພອນ ທະວີເພັດ, ນາງສາຍສຸດາ ທຳມະວົງ, ທ້າວໂຊກໄຊ ສີລາໄລນາມ, ທ້າວພອນປະເສີດ ຈັນທະຂີງ, ນາງຈັນທິດາ ສີວຽງໄຊ, ນາງສຸພາພອນ ອິນທະວົງຄຳ, ນາງທິດາວັນ ດວງປະເສີດ, ນາງແອວຊາ ທອງປະເສີດ, ທ້າວພຸດສາຄອນ ເພັງຈັນ, ທ້າວວິລິຍະ ສີວິເສດ, ທ້າວໄຮດັງ ວົງວຽງ. ນາງຊົມພູ ພູວົງສາ, ທ້າວຈັນທະສອນ ຄຳວົງສາ, ທ້າວສອນວິໄຊ ແສງມະນີ, ທ້າວພອນປະເສີດ ທະວີເພັດ, ນາງເຂົ້າຫອມ ທຳມະວົງ, ນາງໄຂ່ມຸກ ຄຽນດາວວົງ, ນາງຈັນນະພາ ພຸດທະວົງ, ນາງທິບພະພອນ ພົມມະນີ, ນາງພຸດທະສອນ ເກດຕະວົງ, ນາງອາລິສາ ພັນຍາວົງ, ທ້າວໂຊກໄຊ ສົມມານະທີ, ນາງເພັດມະນີ ສຸທຳມະວົງ, ນາງວິໄລພອນ ບຸນພາໄຊຊົນ, ນາງອະນັນທິດາ ພັນທະວົງ, ທ້າວໄຊສົມພອນ ສຸດາວັນ, ທ້າວເພັດອະລຸນ ຈັນທະວົງ, ນາງພອຍໄພລິນ ພິພັກຄະວົງ, ທ້າວເອກສະຫວັດ ບຸດຕະເພັງ, ທ້າວອະລຸນຍະເດດ ຄູນໄຊ. ຕໍ່ໄປໃຫ້ນັກຮຽນໄດ້ຮັບຄະແນນວິຊາການເນາະ, ວິຊາການນີ້ຄືໃຫ້ເກັບຂຶ້ນໄປເປັນຫົກສາເນາະ, ແຕ່ຄົນໜຶ່ງຮັບບໍ່ 10 ເດີ, ມັນບໍ່ຫຼາຍປານໃດເນາະ. ໃຫ້ຄູກຽມງານເນາະ, ກຽມກ້ອງ ກຽມນັກຮຽນຕົວເອງ. ໄປຖ່າຍຢູ່ປ້າຍຫວາ? ບໍ່ໄປຖ່າຍຢູ່ປ້າຍພຸ້ນເດ. ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ. ເອີ ເຂົ້າໄປໄໝ? ມາຖ່າຍໃຫ້ປ້າ ມາຖ່າຍ ຖ່າຍສາມຄົນກັນ. ເຂົ້າໄປຕົວະ. ໂທລະສັບລົງກ່ອນນະ. ຫາກໍຈະຖ່າຍໃຫ້ບໍ່? ຖ່າຍສີ່ຄົນ. ນີ້ ຫາເສົາຄູ່ໄດ້ໃຫ້ນີ້ ມີ ຈະເອົາມາ ຖ່າຍກັນເລີຍ. ລາວຢູ່ບິກຊີຫວາ? ໂອ້ ເພິ່ນວ່າມີໄຟຢູ່ເທິງພຸ້ນ. ຂໍມອບລາຍຊື່ເຂົ້າໄປປະກາດເຈົ້າເຈັດ ມີລາຍຊື່ດັ່ງຕໍ່ໄປນີ້. ທ້າວປະກອນໄຊ, ທ້າວຄຳພະຈັນ, ທ້າວທັດສະພົງ, ທ້າວສຸກສະຫວັນ, ທ້າວສຸກຂະຫຼາ, ທ້າວແສງຕາວັນ, ທ້າວສຸກພະໄຊ, ທ້າວສຸກປະເສີດ, ທ້າວສອນທະວີ, ທ້າວວິລະສັກ, ທ້າວອະລິນຍາ, ທ້າວພຸດທະວາ. ທ້າວນ້ຳໜຶ່ງ, ທ້າວໄຊບັນດິດ, ທ້າວແສງອາທິດ ພູຄຳຈັນ.